ນ້ອງປາຍົງສົງໄສມັກກິນເບຍຫຼາຍເນາະ ເບິ່ງຢູ່ເທິງຫົວກໍມີປ່ອງເບຍ. ເປົ່າໝໍ້. ໜັງມັນຕິດ. ວ້າຍ ໝົດນີ້ລະອີ ເອີ ມັນຕິດກິນເອງ. ໂອ້ ມັນກໍຕຸກກ່ອນນະ. ສອງ ເອົາສາມ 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 ລອງເບິ່ງດູຊັ້ນ. ອໍ ໄດ້ແລ້ວ ໄດ້ແລ້ວ ຄ່ອຍແປງຖ່ານໄຟໃສ່ກໍໄດ້. ໃຊ່ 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 ໃຊ່. ປາຍົງເຮັດລະອຽດ ເຮັດນ້ອຍໆ ຊອຍນ້ອຍໆເນາະ. ບ້ານນ້ອງປາຍົງກໍມີຜູ້ສາວເລີຍ. ນ້ອງປາຍົງເປັນຜູ້ສາວ. ນີ້ ແຕ່ເຂົາບໍ່ມາລົມນ້ອງປາຍົງແຫຼະ. ເຂົາບໍ່ລົມປາຍົງ ເປັນຫຍັງຄືເຂົາຄືບໍ່ລົມກັນ? ໂອ້ໂຫ. ປາຍົງມາແລ້ວ. ມາຮັບປາຍົງກ່ອນ. ປາຍົງໄປໂຮງຮຽນມາ ຄືວ່າຍ່າງມາຜູ້ດຽວຊັ້ນນະ? ຄືບໍ່ເອົາລົດໄປ? ບໍ່. ຮະ? ຍັງຢູ່ມອນ. ຄືບໍ່ຂີ່ລົດຈັກໄປ? ສະບາຍດີກ່ອນ. ສະບາຍດີ. ສະບາຍດີໃຜນະ? ລີບມາກ່ອນ ອ້າຍຊິເອົາກ່ອນ. ເອົາຂອງກິນໃຫ້ປາຍົງມາ. ກາບສະບາຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເໝືອນເຄີຍ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາຍົງ ບ້ານກິວແຄມ ເມືອງພຽງ ແຂວງໄຊຍະບູລີ. ນ້ອງປາຍົງ ເຮົາກໍ ປາຍົງຫາກໍເລີກຮຽນມາພີ່ນ້ອງເນາະ ຕອນທ່ຽງມາກິນເຂົ້າ. ບ່າວນຶກຊື້ອັນກັບເຂົ້າໃຫ້ ແຕ່ວ່າບໍ່ຮູ້ວ່າມັນຍັງບໍ່ທັນສຸກປານໃດເທື່ອເນາະ. ປານິນໃຫຍ່ ເຂົ້າໜົມ. ນ້ອຍ ປາຍົງ ນ້ອງປາຍົງຢູ່ເຮືອນບໍ່? ອາປົງຢູ່ເຮືອນບໍ່? ສະບາຍດີ. ສະບາຍດີ. ເອົາ ຂອງກິນ ຂອບໃຈ ເດີ. ໂດຍ ປານິນຍັງບໍ່ທັນສຸກດີເທື່ອ ເຂົາປີ້ງບໍ່ສຸກດີເທື່ອ. ເບິ່ງ ແມ່ກຳລັງຫັ້ນຢູ່ເນາະ. ໂດຍ ສະບາຍດີແມ່ເດີ. ພໍ່ເດ້? ໂດຍ ພໍ່ເດ້? ພໍ່ໄປ ຫາຜູ້ສາວເຫາະ? ເຂົ້າມາໄດ້ໄໝ? ບໍ່ແມ່ນພໍ່ ລະວັງຫົວນ້ອງປາຍົງ. ນ້ອງປາຍົງມື້ນີ້ອົກຫັກແມ່ນບໍ່? ບໍ່. ຄືວ່າເຮັດໜ້າເສົ້າໆຢູ່? ຮະ? ບໍ່. ຄືວ່າໜ້າເສົ້າຢູ່ເດ້. ອອກມານັ່ງ ອອກມານັ່ງຢູ່ໃນ ແມ່ບອກວ່າອອກມານັ່ງຢູ່ໃນ ຄືບໍ່ເຂົ້າມານັ່ງຢູ່ໃນ ຄືບໍ່ວ່າເນາະ. ແມ່ປາຍົງຕະຫຼົກ ມັນແດດຮ້ອນເນາະ ເອົາມານັ່ງຢູ່ໃນນີ້ກໍໄດ້. ຂີ່ລົດມາບ້ານນ້ຳຊົງພີ່ນ້ອງເນາະ ເລາະທ່ຽວຊົມໝູ່ບ້ານຂອງພີ່ນ້ອງຊົນເຜົ່າມົ້ງຢູ່ໃນຊົນນະບົດລາວເນາະ ຄືໄປບ້ານນ້ຳຊົງ ບ້ານຫ້ວຍແສນຄຳ ບ້ານ ນ້ອງຮູ້ບ້ານນ້ຳຊົງບໍ່? ຮູ້. ບ້ານຫ້ວຍແສນຄຳເດ້? ຮູ້ ຮູ້ຢູ່. ໄປທາງໃດນະ? ປາຍົງ ຮະ? ມັນໄປທາງໃດ? ໄປທາງຫ້ວຍສຳອອກ. ທາງຫ້ວຍສຳອອກ ທາງອ້າຍນຶກສູງເນາະ. ໄມ່ໄດ້ເຕະລູກຕາເລີຍເຫາະ. ເພິ່ນຝາກເງິນມາ 1,000 ບາດ ໃຫ້ຊ່ວຍຜູ້ລຳບາກເນາະ. ວັນນີ້ມາຊ່ວຍນ້ອງປາຍົງເຄິ່ງໜຶ່ງເນາະ ແລ້ວກໍຊ່ວຍຄອບຄົວອື່ນແດ່. ອ້າຍເອກໍຝາກເງິນມາສອງຄັ້ງເນາະ ວັນນີ້ກໍໄດ້ຊ່ວຍອັນເຂົ້າ ອ້າຍເອື້ອຍຂອງນ້ອງລາເດ້ເນາະ. ເຂົາເຈົ້າກໍລຳບາກເນາະ ບໍ່ມີເຂົ້າກິນເດ້. ເຂົ້າຍັງບໍ່? ຍັງໜ້ອຍໜຶ່ງ. ມື້ນີ້ກວດກາບໍ່ໄດ້ໝາກ 10 ກໍເລີຍເຊົາແມ່ນບໍ່? ແມ່ນ. ໄດ້ໝາກຫຍັງ? ໝາກເຈັດ. ໝາກເຈັດ ວ້າວ ໝາກເຈັດກໍເປັນຄະແນນທີ່ມັນໄດ້ແລ້ວເດ້ ສູງແລ້ວເດ້. ຖາມເອື້ອຍປາຍົງ ເອື້ອຍປາຍົງອົກຫັກນະ ຖາມ. ມື້ນີ້ນ້ອງປາຍົງມາເຊົາໆ. ບໍ່ ບໍ່ແມ່ນ. ບໍ່ແມ່ນ. ອ້າຍເອ FC ທາງຝັ່ງໄທ ຜູ້ໃຫຍ່ໃຈບຸນເພິ່ນມາຝາກເງິນ. ກໍຫຼອນເດເນາະ. ຊ່ວຍນ້ອງປາຍົງ 500 ບາດ ພີ່ນ້ອງເນາະ ພໍ່ນຶກຊື້ຂອງກິນໃຫ້ນ້ອງ ແລ້ວກໍຂະໜົມເດ້ເນາະ ເງິນສົດຍັງເຫຼືອ 200,000 ເອົາລະ. ຂອບໃຈ. ໂອ້ຍ ເອົາໄປຊື້ເຫຼົ້າກິນເດີ. ບໍ່. ບໍ່ແມ່ນ. ພໍ່ກັບແມ່. ຊື້ມາຫຍັງຊັ້ນ? ເງິນ 200,000 ຊື້ຫຍັງໄດ້ເດ້? ເອົາໄປໂຮງຮຽນ ໄປໂຮງຮຽນລະອີ່ມທ້ອງແມ່ນບໍ່? ອາຈິເອົາ ໄດ້ອະ ແມ່ນບໍ່? ບໍ່ຊື້ເຂົ້າຊ້ຳ. ຮະ? ເອ ໄອ້ໜຶ່ງກໍຢູ່ ປົງ ໄກ່ນ້ອຍ ໄອ້ໜຶ່ງກໍຢູ່ແລ້ວນະ. ໄລ່ໄກ່ ໄອ້ນ້ອຍ ເອງກໍຢູ່ໄດ້ຕຸນເຈລະຕິ. ເອົາຂຶ້ນ ເອົາຂຶ້ນ ເອົາຕັ້ງຂຶ້ນເລີຍ. ໃຫ້ນຶກກິນແຕ່ຜັກ ກິນແຕ່ຫຍ້າ. ມາເຈົ້າເຈົ້າ ມາປອງ ມາເຈົ້າເຈົ້າ ມາກໍປລອດຕາເຈົ້າຕາແຊ. ຕັ້ງຂຶ້ນເລີຍ. ມາລູກກໍມາເຊເຊ ມາເຈົ້າກໍເຮົາກໍຕາໄກຊິຖອດຈຳລົງໄກ. ພໍ່ໂທມາເຮັດຫຍັງ? ແມ່ພໍ່ດຽວກໍກິນເຕົາອະ. ມັນໂທຫາພໍ່ມາກິນ. ຮະ? ແກງມັນໂທ ຄົນມັນໂທມາກິນ. ອໍ ພໍ່ໃຫ້ເຮັດ ແຕ່ງກິນຖ້າ. ເອື້ອນປານິນເມື່ອກີ້ຫັ້ນຍັງບໍ່ທັນສຸກດີເທື່ອເດີ ເຂົາເຈົ້າປີ້ງ. ຍັງບໍ່ທັນໄດ້ສຸກເທື່ອແຫຼະ ມັນກຳລັງອຸ່ນຢູ່ຊື່ໆເດີ ແລ້ວກໍປີ້ງອີກເດີ ເບິ່ງ ດັງໄຟໃຫ້ມັນເປັນຖ່ານ ແລ້ວກໍປີ້ງເລີຍ ປີ້ງຕຶ້ມນີ້ ເອົາເຫຼັກນັ້ນໃສ່ ຖ້າມັນເປັນຖ່ານກ່ອນກໍໄດ້. ພໍ່ໃຫ້ເຮັດກິນຖ້າ. ໂດຍ. ເຂົ້າຍັງຈັກໂລນະ? ບໍ່ຮູ້ແຫຼະ. ບໍ່ຮູ້. ບໍ່ຮູ້. ເຂົ້າຍັງຈັກໂລນະແມ່ ແມ່ປາຍົງ? ບໍ່ ຈະຮູ້ຮະ. ຍັງຫຼາຍບໍ່? ບໍ່ ຍັງໜ້ອຍໜຶ່ງແຫຼະ. ໜ້ອຍໜຶ່ງ. ຍັງປະມານ 3-4 ໂລ 3-4 ໂລ. ນ້ອງປາຍົງ ອາປົງບໍ່ໄດ້ກິນເຂົ້າເທື່ອເນາະ? ບໍ່. ຫາກໍເລີກຮຽນພີ່ນ້ອງເນາະ ເພິ່ງເລີກໂຮງຮຽນ ມາກິນເຂົ້າ. ຊິເຮັດກິນຫຍັງບໍ່? ເຮັດບໍ່? ເຮັດເລີຍ. ເອົາເງິນມຽນແລ້ວກໍເຮັດວຽກເລີຍ. ບໍ່ມີ. ອ້າວ ຢ່າທຳໄດ້ຊ້ຳແມ່. ເຮັດວຽກເລີຍ. ເຮັດວຽກຊ່ວຍແມ່. ປ້າແມ່ດັງໄຟລຸກດີຂະໜາດເລີຍ. ແມ່ຊິຂົ້ວຜັກ ຂົ້ວໝາກຖົ່ວ. ອ້າຍນຶກກໍບໍ່ໄດ້ກິນເຂົ້າເທື່ອ ອ້າຍນຶກຊິກິນເຂົ້ານຳ. ກິນນຳນ້ອງ ກິນຂົ້ວໝາກຖົ່ວເນາະ. ແມ່ບໍ່ໄດ້ນອນໃຊ້ກີ້ຫຼໍ? ໃຊ້ກີ້ຫຼໍ ໃຊ້ຕົວ. ກິນນຳນ້ອງແມ່ປາຍົງ. ມີນ້ຳມັນແລ້ວບໍ່? ຍັງບໍ່? ເກືອແປ້ງນົວມີແລ້ວເນາະ. ບໍ່ມີຫຍັງລະບອກເດີ. ນຶກຖືກເລກ ອ້າຍນຶກຊິຊື້ໃຫ້. ບໍ່ໄດ້ຖືກເນາະ. ບໍ່ໄດ້ຖືກເນາະ. ບໍ່ຖືກ ບໍ່ຖືກຈັກເທື່ອ ຊື້ຕະຫຼອດເດ້ ບໍ່ຖືກຈັກເທື່ອ. ຂະໜາດເລກສອງໂຕກໍບໍ່ຖືກ. ນ້ອງປາຍົງບອກມື້ນັ້ນລາວຖືກເລີຍ ແຕ່ບໍ່ແມ່ນຂອງອ້າຍເດ້ ເຂົາຄົນອື່ນຖືກ. ອ້າຍບໍ່ຊື້ກໍບໍ່ຖືກ. ນ້ອງປາຍົງສົງໄສມັກກິນເບຍຫຼາຍເນາະ ເບິ່ງຢູ່ເທິງຫົວກໍມີປ໋ອງເບຍ ແມ່ນບໍ່? ບໍ່. ປ໋ອງເບຍສີແດງຈັ່ງຊີ້ ອ້າຍນຶກບໍ່ເຄີຍເຫັນຈັກເທື່ອ. ອ້າຍນຶກເຄີຍເຫັນແຕ່ປ໋ອງເບຍສີເຫຼືອງໆ. ປີ້ງປານິນຕື່ມພີ່ນ້ອງເນາະ. ອາປົງ ແມ່ມານັ່ງຢູ່ນີ້ ໃຫ້ປາຍົງກັບອາປົງຍົກມືງາມໆ ອວຍພອນໃຫ້ອ້າຍເອເພິ່ນກ່ອນໜ້ອຍ. ເອົາ ນ້ອງອາປົງ ນ້ອງປາຍົງກໍຍົກມືງາມກ່ອນ. ອວຍພອນໃຫ້ເພິ່ນນິດໜຶ່ງກ່ອນ ອວຍພອນໃຫ້ອ້າຍເອເພິ່ນນິດໜຶ່ງກ່ອນ. ອວຍພອນບໍ່ຄ່ອຍເປັນນັ້ນແຫຼະ. ໃຫ້ນ້ອງອາປົງກໍໄດ້. ອາປົງອວຍພອນນະ. ຂໍອວຍພອນໃຫ້ຜູ້ໃຈບຸນ. ໂດຍ ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າໃຫ້ມີ. ຄວາມ ຄົນໄຂ້ຢາກຫາຍ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ສາ ສາທຸ ເກັ່ງເນາະ ເກັ່ງກວ່າເອື້ອຍປາຍົງ. ຊ່ວຍເອື້ອຍປາຍົງເຮັດຫຍັງ? ເຮັດກິນ ເຮັດ Tôi bảo mà phải là chị mà. ເຮັດແນວໃດ? ຊິລ້າງໝໍ້ບໍ່? ໝໍ້ລ້າງແລ້ວບໍ່? ຖ້ວຍລ້າງແລ້ວບໍ່? ຮະ? ລ້າງແລ້ວ. Thôi tuần trước nó cáu. Giờ nó cáu tuần trước là bên kia. ຜູ້ໃດລ້າງຖ້ວຍ ລ້າງບ່ວງ ລ້າງຈານ? ອາປົງ. ອາປົງ ມັນເດ້. ມື້ເຊົ້າເດ້ ເຮັດຫຍັງກິນນ້ອງປາຍົງ? ມື້ເຊົ້າ ອໍ ນ້ອງປາຍົງກິນໝາກຖົ່ວຫຼາຍ ລະວັງໜ້າຂຽວໆຄືໝາກຖົ່ວ. Ê, nó có tên tuổi à? FC ກໍຄອມເມັນວ່າ ໃນບ້ານ ບ້ານກິວເຂັມ ບ້ານນ້ອງປາຍົງ ຄືບໍ່ວ່າງຈັກເທື່ອເນາະ. ບໍ່ວ່າງ ເຂົາໄປ ແຕ່ ເຂົ້າໄປໃນບ້ານທັງສາມທ່ານ ບໍ່ວ່າງຈັກຄົນເລີຍຫວາ? ຜູ້ໜຶ່ງວ່າງ ຜູ້ໜຶ່ງບໍ່ວ່າງນະ. ໂອ້ ເອົາ ມອບວຽກໃຫ້ຄົນໜຶ່ງບໍ່ໄດ້ຫວາ? ບໍ່ໄດ້. ຮະ? ໃຫ້ຜູ້ໜຶ່ງແທກໃຫ້ກໍໄດ້ບໍ່? ບໍ່ໄດ້ເນາະ. ສອງຄົນເຖົ້າແກ່ນີ້ ເຂົາໄປຊິປະເທດ ແຕ່ວ່າຜູ້ຕາຍນີ້ກໍແມ່ນຜູ້ອີກໜຶ່ງທີ່ດິນນະ. ອັນນີ້ກໍຍັງຜູ້ໜຶ່ງເນາະ ວ່າຄວາມກໍໄດ້ຜູ້ໜຶ່ງຕື່ມ ໃຫ້ຄົນອື່ນມາຊ່ວຍແທກກໍໄດ້ຕິ. ແລ້ວກໍເອົາໃນບ້ານອີກຕື່ມຜູ້ໜຶ່ງຫັ້ນນະ. ໄປແທກດິນພີ່ນ້ອງເນາະ ດິນຊິປຸກເຮືອນໃໝ່ນ້ອງປາຍົງ. ແຕ່ເຂົາວ່າມັນບໍ່ຖາມ ເຂົາດ່າ. ບໍ່ ຄັນ ວ່າບໍ່ຖາມ ບໍ່ຖາມ ມັນຖາມຕະຫຼອດ. ອ້າວ ໄປກໍຟ້າວໄປຫາຢາໄດ້ດິນໂອ້. ແມ່ນ້ອງປາຍົງກໍໃຫ້ຟ້າວໄປເຮັດວຽກໂລດ. ໃຫ້ເຮັດວຽກອັນນີ້ແລ້ວກ່ອນຊີ້ນະ. ຊັ້ນກໍບໍ່ຕ້ອງຟ້າວກໍໄດ້ຊັ້ນນະ. ຢ່າໃຫ້ເຂົາເກັບກ່ຽວເຂົ້າ ໃຫ້ເຂົາຕັດໝາກເດືອຍ ລູກເດືອຍ ຫັກເຂົ້າໂພດແລ້ວກໍ ເພາະວ່າໃນບ້ານທັງສາມທ່ານນີ້ກະເຮັດໄຮ່ເຮັດສວນພີ່ນ້ອງເນາະ ເຂົາເຈົ້າກະມີວຽກ ກະໄປກ່ຽວເຂົ້າເນາະ ຄັນບໍ່ທັນໄປກ່ຽວນີ້ກະມັນກະເຍາະ ມັນກະຫັກພີ່ນ້ອງເນາະ ກະກ່ຽວຍາກນະ. ເຂົາເຈົ້າກະເລີຍຮີບໄປເກັບກູ້ຜົນລະປູກກ່ອນພີ່ນ້ອງເນາະ. ບໍ່ຕ້ອງຟ້າວ ບໍ່ຕ້ອງໄປຖາມກໍໄດ້ ໃຫ້ເຂົາແລ້ວໆກ່ອນ ໃຫ້ເຂົາເຮັດກ່ຽວເຂົ້າ ໃຫ້ເຂົາອັນນັ້ນເບິດແລ້ວກ່ອນ. ຖາມເຂົາຫຼາຍຈັກໜ່ອຍເຂົາກໍຮ້າຍເດ້ ເຂົາລຳຄານ. ບໍ່ມີວຽກມາຖາມຊຸມນີ້ ບໍ່ມີວຽກ ບໍ່ຕ້ອງຖາມເຂົາແລ້ວກ່ອນເດີ. ບໍ່ຕ້ອງຟ້າວຖາມ ພໍກ່ອນ ຢ້ານເຂົາຊິຮ້າຍ ຈັກໜ່ອຍເຂົາບໍ່ຂາຍໃຫ້ຊ້ຳ ບໍ່ມີດິນຢູ່. ໂອ້ ແມ່ກໍຈະໄດ້ໄປນະ ຢ້ານແຕ່ພໍປະເທດໄດ້ດົນໄປໄດ້ FC ມາຊ່ວຍໄດ້ບໍ່ໄດ້ແລ້ວ. ໂດຍ FC ຜູ້ໃຈບຸນກໍຝາກເງິນມາໃຫ້ອ້າຍນຶກ ຕອນນີ້ກໍຍັງ ຢ່າ ເປົ່າເນາະ. ໜັງມັນຕິດ. ໂອ້ຍ ໝົດນີ້ລະອີ ຢາກໂຕ ກໍຈະມາເຈົ້າກີ້ອີກ. ມັນບໍ່ມີໄມ້ ມັນຕິດ. ເປັນຫຍັງ ຂ້ອຍເອົາອອກກໍໄດ້ ມັນຕິດໜ້ອຍໜຶ່ງກໍຍັງ ວ່າ ບໍ່ ເອົາຖ່ານໄຟນີ້ໄປຍ້ອງໃສ່ມັນກໍໄດ້ບໍ່ ທາງເທິງນະ. ຫຼືວ່າ ດຽວໆ ແມ່ປາຍົງ ດຽວໆ ແມ່ຕໍ່ຫາ ຢ່າຟ້າວ ອັນ ມີໄມ້ບໍ່? ໄມ້ນ້ອຍໆນະ. ເອົາໄມ້ໃສ່ທາງລຸ່ມນີ້ ແລ້ວກໍປີນເອົາ ເອົາເຫຼັກໄວ້ທາງເທິງກໍຢ່າມັນ ມັນສຸກກ່ອນ ເຮົາຈຶ່ງຄ່ອຍແກະເອົານະ. ເອົາໄປ ແກະຕອນນີ້ມັນກະເລະໝົດ. ໝໍເອົາຕົວ ຊອກໄມ້ນ້ອຍໆ ມາເຮັດນັ້ນນະ. ມັນຕີກິນໄດ້ ໂອ້ ກໍມາເກັບຕຸກກ່ອນນະ. ສອງ ເອົາສາມ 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 ມັນ ລອງເບິ່ງດູຊັ້ນ. ອໍ ໄດ້ແລ້ວ ໄດ້ແລ້ວ ຄ່ອຍແປງຖ່ານໄຟໃສ່ກໍໄດ້. ເຄຍໆຖ່ານໄປທາງນັ້ນກ່ອນ. ແມ່ ແລ້ວກໍເອົາປາເລົາອອກແກ່ໂລ. ໂອ້ ມັນຊິຕົກເລີຍບໍ່? ໂອ້ ແມ່ປ້ອງແມ່. ເອົາຍ້ອງໃສ່ຫັ້ນ ເອົາເຫຼັກໃສ່ຫັ້ນ ໄດ້ແລ້ວ ໄດ້ແລ້ວ. ໂອ້ ຕົວປາເລົາກໍອັນນັ້ນແລ້ວ. ແຕ່ລະກະເລ ເຂົາປີ້ງບໍ່ສຸກພີ່ນ້ອງເນາະ ເຮົາກໍຟ້າວມາເດ້ ຢ້ານບໍ່ທັນໄດ້ຖ່າຍນ້ອງປາຍົງ ຢ້ານນ້ອງປາຍົງໄປຮຽນກ່ອນນະ ກໍເລີຍຟ້າວ. FC ວ່າຄິດຮອດນ້ອງປາຍົງວ່າຊັ້ນ ໂດນບໍ່ໄດ້ໄປຫານ້ອງປາຍົງ ບໍ່ໄດ້ມາຫານ້ອງປາຍົງ ບ່າວນຶກໄປຫານ້ອງປາຍົງແດ່ເດີວ່າຊັ້ນ ຄິດຮອດອາປົງກະຕູ້ປາຍົງວ່າຊັ້ນ. ແຕ່ດົນບໍ່ໄດ້ມາ. ຄືວ່າຊອຍໜ້ອຍໆເນາະ. ຈ້າ ຄິດຮອດແມ່ເດ້. ນ້ອງປາຍົງຊອຍໜ້ອຍໆ ໃສ່ໄມໜ້ອຍ ໄມ ເອີ. ອາປົງ ທຳໄມຕ້ອງໃຊ້ໄມ? ອາຈິ ຄືກັນໝູ່ເພື່ອຂໍ ໃຊ່ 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 ປາຍົງເຮັດລະອຽດແທ້ ເຮັດນ້ອຍໆ ຊອຍນ້ອຍໆເນາະ ເອີ ບໍ່ມີ ເອີ ບໍ່ມີໄຂ່ໄກ່ດອກ ບໍ່ໄດ້ຊື້ໄຂ່ໄກ່ມາເດ້ ໃສ່ໄຂ່ໄກ່ ຂົ້ວໃສ່ກັບໄຂ່ນີ້ແຊບກວ່າ. ນ້ອງປາຍົງມັກກິນນ້ຳມັນເນາະ. ຕອນອ້າຍນຶກໄປຫຼິ້ນຢູ່ອັນບ້ານຫ້ວຍພວນນະ ນ້ອງຮູ້ບ້ານຫ້ວຍພວນບໍ່? ຮູ້ ຮູ້ແຕ່ບໍ່ເຄີຍໄປ. ບໍ່ເຄີຍໄປ ໄດ້ຍິນຊື່ຢູ່ບໍ່? ອັນອ້າຍກັບພໍ່ໄປຫຼິ້ນນຳສ່ຽວຂອງພໍ່ອ້າຍນະ ແລ້ວເຂົາກໍເອົາອັນນີ້ ເຂົາອັນຂົ້ວໃຫ້ກິນນະ ສ່ຽວກິນເຂົ້າກ່ອນວ່າຊັ້ນ ແຕ່ອັນເຂົາເຈົ້າຕັດ ເຂົາບໍ່ໄດ້ເຮັດຄືນ້ອງໃດ ເຂົາຕັດຍາວສ່ຳນີ້ໝົດນະ ຍາວສ່ຳນີ້ ແລ້ວກໍຂົ້ວໃສ່ນ້ຳມັນໃຫ້ອ້າຍກິນກັບພໍ່ ກິນແຊບແຮງເດ້. ມັນກໍແກ່ຈັກໜ້ອຍເດ້ ໝາກຖົ່ວກໍໄດ້ ໄດ້ຫຼາຍປີແລ້ວແຫຼະ ໄດ້ 4-5 ປີແລ້ວແຫຼະ ຕອນອ້າຍຍັງນ້ອຍໆຢູ່ ຕອນຍັງເຂົ້າໂຮງຮຽນຢູ່. ຕົ້ມຈຳໄດ້ກໍຊິເອົາອອກມາຂົ້ວແຫຼະ ເປັນຕອນເປັນຕອນໄດ້ໄໝ? ໂດຍ ເງິນ FC ທີ່ຊື້ດິນກໍຢູ່ນຳອ້າຍເດີ 5 ລ້ານ ກັບອັນໂຕຂອງອ້າຍວຸດທິສັກ ແລ້ວຂອງອ້າຍປຣີຊາ ຂອງອ້າຍປຣີຊາ 3 ລ້ານ ຊື້ດິນ ສ່ວນອັນ 2 ລ້ານນັ້ນແມ່ນອ້າຍວຸດທິສັກເພິ່ນ ເອົາໄວ້ຢູ່ລູກ ແມ່ບໍ່ໄດ້ມາເທດິນກໍຊິຈ່າຍໃຫ້ເຂົາ. ຂອງອ້າຍວຸດທິສັກ 2 ລ້ານ ແມ່ນຊິເອົາໄຟເຂົ້າເຮືອນຫັ້ນນະ ແຕ່ວ່າຍັງບໍ່ພໍດອກ ປະມານ 7 8 9 ລ້ານພຸ້ນແຫຼະ ເອົາໄຟເຂົ້າເຮືອນນະ. ໄກ ຍັງເຮັດເຮືອນກ່ອນ ເຮັດເຮືອນແລ້ວກ່ອນຈຶ່ງ ອ້າຍນຶກຊິພາ ຊິຊວນນ້ອງປາຍົງໄປຫາເງິນຢູ່ຝັ່ງໄທ ໄປຫາເງິນປະມານ 2 ເດືອນນີ້ກໍໄດ້ແລ້ວແຫຼະ. ອາລາມາແລ້ວຫວາ? ແມ່ນ. ສະບາຍດີ ສະບາຍດີຕື່ມກ່ອນ. ໂດຍ ຈັບມາຍັງຢູ່ເບື້ອງໜຶ່ງ ຈັບຜູ້ສາວບໍ່? ແມ່ເຄີຍຈ້ອງຕົວເຈົ້າອ້າຍ. ໄດ້ເທົ່າລະເຂົາດູ ກະໂຕຂີ້ດື້ເຖາະ. ເອົາຂະໜົມໃຫ້ກະໂຕເດ້ ລິ ກະໂຕບໍ່ຢາກກິນແຫຼະ ຂີ້ດື້ຊື່. ກໍແມ່ສາລະມົງ ຂົ້ວຖົ່ວຝັກຍາວ ແຊບບໍ່ປາຍົງ? ກິນແບບນີ້ແຊບບໍ່? ແຊບຫຍັງ? ແຊບຫຼາຍບໍ່? ແຊບຫຼາຍ. ຈັກເປີເຊັນ? 100 ແຫຼະ. 100 ເປີເຊັນ ຈຳເປັນແຫຼະເນາະ ບໍ່ມີຫຍັງກິນ ບໍ່ມີຊີ້ນ ບໍ່ມີເນື້ອເທື່ອ ກໍກິນຜັກກິນຫຍ້າໄປກ່ອນເນາະ. ເອີ ມື້ໃດຖືກເລກກ່ອນຈຶ່ງຊື້ປາໝຶກ ປາສະຫຼາມກິນ. ເອີ ຖືກເລກມື້ໃດຈຶ່ງຊື້ປາໝຶກ ເອີ ຊື້ກຸ້ງໃຫຍ່ໆ ຊື້ຊີ້ນໝູ ຊີ້ນຄວາຍກິນ. ຮະ? ຕອນນີ້ນ້ອງປາຍົງຢາກກິນຫຍັງ? ຮະ? ຢາກກິນເຂົ້ານີ້. ກິນເຂົ້າບໍ່? ກິນເຂົ້າລ້າໆ ເອີ. ຮະ? ໂດຍ. ເອີ ນ້ອງປາຍົງມັກກິນກຸ້ງບໍ່? ຫຶ? ກຸ້ງຕົວໃຫຍ່ໆຫັ້ນນະ. ມາແຕ່ບໍ່ເຄີຍກິນ. ຮະ? ບໍ່ເຄີຍກິນນີ້. ບໍ່ເຄີຍກິນ. ມັກຢູ່ ກຸ້ງທະເລຫັ້ນນະ. ບໍ່ເຄີຍກິນ. ປາໝຶກ. ບໍ່ເຄີຍ. ເປີເກືອຈ້າ. ໂອ້ຍ ສະບາຍດີພໍ່. ເອີ ສະບາຍດີ. ໂດຍ ພໍ່ເອົາແບກຫຍັງມານະ? ເປົາ ເປົາຫຍັງນະ? ປານ້ອຍໆມາ. ຮະ? ເອົາມາເລີຍ. ອາເຈຍພໍ່. ນະ ສັງເນາະ. ເປົ່າ ຊື້ມາບໍ່? ບໍ່ເອົາຫັ້ນ. ເປົ່າເກົ່າບໍ່? ໃໝ່ເນີ ຈັກເປົ່ານະ ຈັກໜ່ວຍ? 70 ບາດເທົ່າ 70 ເນີ. ຊັ້ນກໍເຮົາກໍໃສ່ອີ່ຫຍັງ ໃສ່ໝາກເດືອຍບໍ່? ໃສ່ເຂົ້າ ໃສ່ເຂົ້າເນີ. ພໍ່ກໍຕຸນເຈຈະຈີພໍ່ກໍຕຸນ ໝົກໄຜ່ວ່າ ມາຈະໄດ້ເພິ່ງໝົກໄຜ່. ນີ້ ເດັດເອົາເລີຍ. ເອົ້າ ບໍ່ໄດ້ ໄດ້ປານະ ພໍ່ນະ ປານ້ຳປາ. ໂອ້ ພໍ່ໄດ້ປາໃຫຍ່ໆມາ. ໃຫຍ່ໆນີ້ ຢູ່ໜອງ ໜອງ ໜອງຂາວ. ໜອງອັນ ໜອງລ້ານຫວາ? ບໍ່ ບໍ່ ບໍ່ແມ່ນ. ໜອງຂາວ ເຈົ້າເດ້ ຢູ່ເທິງ ຢູ່ເທິງ ມີໜອງຢູ່ເທິງຫັ້ນນະ. ມີ ຊ່ວງນີ້ນະ ເທິງທາງ ເທິງທາງ. ຂອງນ້ອງສາວ. ເຮັດແນວໃດກິນນະ ປານ້ອຍນະ? ບໍ່ ບໍ່ ແກງກິນເດ້. ແກງເອົາ ແກງເດ້. ມັນມີກ້າງຫຼາຍເນາະ ຄັນປາແບບນີ້ ຫຼືວ່າບໍ່ແມ່ນແບບນີ້? ໂອ້ ມີກ້າງບໍ່? ມີກ້າງຫຼາຍແມ່ນບໍ່? ກ້າງຫຼາຍປາ. ເອີ້ນວ່າປາຫຍັງຫວາ? ປາປາກນະ. ຮະ? ປາປາກ. ປາປາກຫວາ? ບໍ່ແມ່ນປາຂາວບໍ່? ປາປາກ. ປາປາກ. ດີບໍ່ແທ້. ເອີ ມື້ນີ້ກິນ ນີ້ລູກຊື້ປານິນມາໃຫ້ ໂຕໃຫຍ່ໆ ແມ່ປາຍົງ ດີໃຈທີ່ສຸດ. ດີໃຈທີ່ສຸດ. ເມື່ອກີ້ພໍ່ໂທຫາວ່າ ນ້ອງປາຍົງວ່າ ອ້າຍນຶກຊື້ປາມາແລ້ວ ແລ້ວພໍ່ວ່າ ດຽວພໍ່ມາກິນນະ. ດົນແລ້ວ ພໍ່ແມ່ບໍ່ໄດ້ໄປຊື້ປາມາກິນຈັກເທື່ອ ເນາະ. ແຊບເດ້ ໃສ່ເຄື່ອງຫອມ ຫອມ ແມ່ນ້ອງປາຍົງເຮັດເລະໝົດ. ເກືອບບໍ່ໄດ້ກິນແລ້ວເດ້ເນາະ. ເກືອບບໍ່ໄດ້ກິນປາໃຫຍ່ແລ້ວເດ້. ມັນຊິເລະຕົກດິນໝົດແລ້ວເນາະ. ໂອ້ຍ ປົງຢາກເຂົ້າແຮງແລ້ວເນາະ. ແມ່ເຊັນກໍຕ້ອງ ອັນ ພໍ່ປາຍົງ ອັນ ດິນຫັ້ນບໍ່ຕ້ອງຖາມເຂົາຫຼາຍກໍໄດ້ເດີ ຢ້ານເຂົາວ່າໃຫ້ ແລ້ວໃຫ້ເຂົາເຮັດວຽກແລ້ວກ່ອນ. ໃຫ້ເຂົາຕັດໝາກເດືອຍ ຫັກເຂົ້າໂພດ ອີ່ຫຍັງກໍແລ້ວແຕ່ທີ່ວຽກເຂົາເຈົ້າຍັງມີຢູ່ຫັ້ນນະ ໃຫ້ເຂົາເຮັດແລ້ວ ແລ້ວກ່ອນ ແລ້ວຈຶ່ງອັນນັ້ນ ບໍ່ຟ້າວກໍໄດ້ ແລ້ວພໍ່ແມ່ປາຍົງໄປເຮັດໄຮ່ກ່ອນກໍໄດ້. ໄປເຮັດໄຮ່ ມອບໃຫ້ນ້ອງສາວ ມອບໃຫ້ນ້ອງສາວ. ປາຍົງເບິ່ງກໍໄດ້ເນາະ. ນ້ອງສາວ ໃຫ້ປາຍົງ ຄັນວ່າມື້ໃດຫັ້ນນະ ເຂົາເຈົ້າແທກແລ້ວໃຫ້ນ້ອງສາວນີ້ ນ້ອງສາວ ນ້ອງປາຍົງນີ້ໂທຫາລູກ ແລ້ວລູກມາສົມທົບ ພາປາຍົງກັບນ້ອງສາວຫັ້ນໄປເລີຍ. ປາຍົງໄປກໍໄດ້ ອາປົງໄປກໍໄດ້ ໃຫ້ອາປົງເປັນຜູ້ເຊັນ ໄປເຊັນດິນເອົາເນາະ. ເຮັດໃບຕາດິນດີເດ້. ຖ້າພໍ່ແມ່ໄປແລ້ວກໍຊິມອບໃຫ້ນ້ອງສາວ ມອບໃຫ້ນ້ອງສາວວ່າມື້ໃດ ມອບໃຫ້ ບອກປາຍົງຫັ້ນ ປາຍົງໂທຫາ ແລ້ວກໍມາ. ກັນ ເຂົາກໍໜ້າຈະມີວຽກຫຼາຍຫັ້ນແຫຼະ ຊ່ວງນີ້ຊ່ວງເຂົາກ່ຽວເຂົ້າ ກ່ຽວເຂົ້າ ຕັດໝາກເດືອຍ ຫັກເຂົ້າໂພດ ໂອ້ຍ ວຽກຫຼາຍເດ້ ໃຫ້ເຂົາແລ້ວເບິດກ່ອນ ຈຶ່ງໄປ. ຕາຍ ຜູ້ອັນນັ້ນຕາຍ ຜູ້ຈັດຕັ້ງຜູ້ຕາຍຫັ້ນກໍເປັນຜູ້ໜຶ່ງ ຜູ້ນັ້ນກໍເປັນຜູ້ແທກດິນແຫຼະ ຜູ້ນັ້ນນະ. ຜູ້ເສຍນະ. ແທກດິນ. ອໍ ບັດນີ້ເຫຼືອແຕ່ຜູ້ດຽວບັດນີ້. ໂດຍ ແລ້ວລາວກໍບໍ່ທັນ ຍັງແຕ່ຜູ້ດຽວ. ໄປກ່ຽວເຂົ້າ. ໃຫ້ເຂົາແລ້ວວຽກກ່ອນ ຈຶ່ງໄປແທກກໍໄດ້. ມື້ໃດທີ່ເບິ່ງເຂົາວ່າງໆກ່ອນ. ໂດຍ ຄົນນີ້ວ່າຊິໄປເລີຍພໍ່. ວ່າຊິໄປແລ້ວ. ໄປ ວ່າຊິໄປຍົກສາ. ນີ້ຕອນນີ້ມັນຈອດແລ້ວແມ່. ຄັນມັນສຸກແລ້ວກໍມາຂົ້ວອັນນີ້ ບັດນີ້ໝາກຖົ່ວນີ້ ກິນບ່ອນມັນກໍ ບ່ອນຮ່າງມັນໜ້າຈະສຸກແລ້ວແຫຼະ ມັນບໍ່ໜາ. ກິນບ່ອນທີ່ມັນກ່ອນກໍໄດ້. ກິນຫົວມັນບໍ່ ນ້ອງປາຍົງ ຄືວ່າຊອຍແບບ ຊອຍງາມໆ ແຕ່ຊອຍສັ້ນ. ນ້ອງປາຍົງຊອຍງາມໆ ຫຍັງ ຊິທັນເຂົ້າໂຮງຮຽນຢູ່ບໍ່? ທັນ. ທັນຢູ່. ຈັກໂມງໄປໂຮງຮຽນ? 1 ໂມງ. 1 ໂມງ. 1 ໂມງ 30 ນີ້. ມີ FC ຖາມ ອັນ ຄົນມົ້ງເຮົານີ້ເປັນຫຍັງແບບບໍ່ປູອັນນີ້ນະ ບໍ່ປູ ບໍ່ເທພື້ນນະ? ບາງຄົນນີ້ມີເງິນແຕ່ວ່າເຂົາບໍ່ປູ ມັນເປັນຫຍັງ? ມັນມີເຫດຜົນບໍ່? ແມ່ໃຫ້ວ່າຊິ ເຮືອນໃຫຍ່ແຕ່ເຂົາກໍປູ ແຕ່ເຮືອນ ນ້ອຍເຂົາບໍ່ເທພື້ນບໍ່? ເຂົາໃຫ້ຄ້ອນແຕ່ເຂົາບໍ່ປູ ແຕ່ວ່າເຂົາ ຫຍັງ ຈົງເຫັດຂວັນນີ້. ເຮັດ ຮະ ຈົງເຫັດຂວັນ. ເອີ. ພໍຮູ້ບໍ່? ພໍຮູ້. ພໍຮູ້. ແມ່ເຊື່ອແມ່. ບາງຄົນມີເງິນຫຼາຍ ແຕ່ວ່າເຂົາບໍ່ເທພື້ນເດ້ ປະໄວ້ແບບ ບໍ່ຮູ້ວ່າຈັ່ງໃດ ມັນເຢັນດີບໍ່ ດິນ ຫຼືຈັ່ງໃດ? ບໍ່ແມ່ນແຫຼະ. ຕ້ອງໄດ້ໃສ່ເກືອບທຸກໆທີ່ທຸກບ່ອນເນາະ. ເອີ ຄືອັນດິນ ໄອ້ແມ່ນກໍຢູ່ບ້ານຂອງອັນເອື້ອຍເຜິ ເອື້ອຍເຜິຂອງອັນນ້ອງຫຼ້ານະ ຜູ້ອັນພິການຕາຫັ້ນ ຜູ້ເບິ່ງບໍ່ເຫັນຮຸ່ງຫັ້ນນະ ເຮືອນລາວນີ້ກ້ຽງດີເນາະ. ລາວກວາດຈົນບໍ່ມີຂີ້ຝຸ່ນເລີຍ ສະອາດດີແຮງ. ເອີ ຈົນລາວກວາດແຕ່ບ່ອນດຽວນະ ກວາດຈົນແມ່ນທຸກທີ່ທຸກແຈທຸກມຸມນີ້ ລາວກວາດ ລາວກວາດທຸກມື້ ຈົນບໍ່ມີຂີ້ຝຸ່ນເລີຍນະ. ນ້ອງອາປົງກວາດເຮືອນຢູ່ບໍ່? ຫຶ? ກວາດຢູ່. ຮູ້ບໍ່ ກວາດເຮືອນນະ ເຮັດແນວໃດ? ເຮັດແນວໃດ? ເຈເຈ. ອ້າວ ອັນນີ້ບໍ່ໄດ້ຖາມເປັນພາສາມົ້ງເດ້ ໃຫ້ນ້ອງ ເຮັດ ໃຫ້ເບິ່ງ. ໂອ້ ກໍເດ ກໍບໍ່ເຈເຈ. ເຂົ້າໃຈແລ້ວ. ກໍບໍ່ເຈເຈ ເທດີໃຈ ກໍວ່າໄອ້ນຶກໃຊ້. ເອົາໄດ້ກວາດນະ. ເອີ ໃຫ້ເບິ່ງຊື່ໆ ບໍ່ຕ້ອງກວາດກໍໄດ້ເທື່ອ ຂີ້ຝຸ່ນ. ເອີ ຮູ້ແລ້ວ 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 ເອົາມ້ຽນກ່ອນ. ເອີ ເຮັດກິນຢູ່ຂີ້ຝຸ່ນເດ້. ຂີ້ຝຸ່ນຈັບຂອງກິນເປັນພະຍາດເດ້. ເອີ. ແມ່ນ້ອຍໃຊ້ນ້ອງເນາະ ຢູ່. ເມື່ອກີ້ ປ້າຍົງກວດກາວິຊາຫຍັງມື້ເຊົ້ານະ? ຫຶ? ມື້ເຊົ້າກວດກາວິຊາຫຍັງ? ວິຊາ ຄືກົ້ມຫຼາຍແທ້ ເຈັບແອວໃດ໋. ວິຊາປະຫວັດສາດ. ວິຊາປະຫວັດສາດ. ໂດຍ. ປະຫວັດສາດນີ້ ວ່າຊັ້ນ ເອີ ຮະ ບໍ່ແມ່ນ ບໍ່ແມ່ນປະຫວັດສາດນະ ຄະນິດສາດ. ຄະນິດ. ໂດຍ. ເອີ ບໍ່ແມ່ນປະຫວັດ ປະຫວັດ. ໝົດເລີຍເນາະ. ປົງຫວຍ ໂອ້ຍ ຈະໃຫ້ປົງ ອາຈີ ຖ້າອາປົງວ່າເປັນຫຍັງ? ອາປົງ ຢູ່ນີ້ນີ້ມີຫຍັງນີ້ນະ? ພໍເອົາມາເມື່ອກີ້ນະ ຮູ້ບໍ່? ພາສາລາວນະແມ່ນຫຍັງ? ເປົາ. ເປົາໃສ່ຫຍັງ? ໃສ່ສາລີ ໃສ່ໝາກເດືອຍ ໃສ່ຫຍັງແດ່? ໃສ່ເຂົ້າ ໃສ່ຄົນໄດ້ບໍ່? ໃສ່ອາປົງນະ ໃສ່ອາປົງ ໃສ່ກະໂຕເນາະ. ເອົາເປົາໃສ່ກະໂຕ. ເອີ. ບໍ່ແມ່ນໂຈນນະກູຫາແມ່ ເດ້ແມ່ນກູ ກູຍົນ ມັນໂຕເອົາ ເອີຍ ປະຍົງກິນເອງເນາະ. ເອີຍ ປະຍົງເຮັດແນວໃດ? ຮະ? ຕຳເຄື່ອງຫອມບໍ່? ແມ່ປູໂປ ເອ ຈະປູໝົກໄຂ່ ເອີ ເອີ ຈິດຕົວ ອາຈີ ແມ່ວ່າບໍ່ຕຳ ບໍ່ຕຳເນາະ. ເອີ ບໍ່ຕຳກໍໄດ້ ມີແຕ່ເອົາທຸບໆເອົາກໍໄດ້ ອັນເຄື່ອງຫອມ ເຄື່ອງຫອມຜັກທຽມນະ. ເອົາ ໄອ້ກໍຈະໄປເພດແລ້ວເນາະ ໄອ້ ຍົວຕື້ແມ່. ຍົວຕື້ແມ່ ຢູ່ໃສແມ່? ພໍ່ ມາຍ່າງໜ້ອຍ ນີ້ ນີ້ ໝາກເຜັດນະ. ບໍ່ ພໍ່ບໍ່ກິນໝາກເຜັດນະ. ພໍ່ບໍ່ກິນເຜັດຫວາ? ບໍ່ ພໍ່ກິນບໍ່ໄດ້. ກິນບໍ່ໄດ້. ກິນໄດ້ແຕ່ພໍ່ບໍ່ກິນ. ກິນຫຼາຍບໍ່ໄດ້. ໂອ້ ອັນນີ້ນ້ຳມັນມາຫຍັງນະ? ນ້ຳມັນພືດ. ນ້ຳມັນພືດ. ໂດຍ. ນ້ຳມັນພືດວ່າເປັນສີຂາວຊັ້ນນະ ນ້ຳມັນພືດມັນກໍເລີຍເປັນສີເຫຼືອງ. ບໍ່ ເນົ່າມັນເປັນແບບນີ້. ນີ້ ບໍ່ແມ່ນນ້ຳມັນໝູນະ. ບໍ່. ນ້ຳມັນພືດເນາະ ຫາກໍເຫັນຄັ້ງແລກເລີຍ ນ້ຳມັນພືດຄືວ່າຄືນ້ຳມັນໝູນີ້ນະ. ບໍ່ຖາມເບິ່ງແມ່ນ. ນ້ອງປາຍົງເຮັດກິນໃຫ້ແມ່ ໃຫ້ພໍ່ແມ່ຕະຫຼອດແມ່ນບໍ່? ແມ່ນ. ຄືມັນແທ້. ບໍ່ຮູ້ແຫຼະ ເອົາແມ່ເຈົ້າຕອບບໍ່ໝົດເຈົ້ານະ. ຕົວຢ່າງທີ່ມັນຈິງໝໍນີ້ນະ. ຢ່າໄປຕີກັນນະກັບແມ່ເດ້. ປ້າຍົງ ຕອນມື້ຄືນນະບໍ່ມີຜູ້ຊາຍມາລົມບໍ່? ບໍ່ ບໍ່ມີ. ຜູ້ບ່າວນະບໍ່ມີ? ບໍ່. ເຂົາຄືບໍ່ລົມຊັ້ນ? ບໍ່ຮູ້ເດ້. ບ້ານນ້ອງປາຍົງກໍມີຜູ້ສາວເລີຍ. ນ້ອງປາຍົງເປັນຜູ້ສາວ. ມີ ແຕ່ເຂົາບໍ່ມາລົມນ້ອງປາຍົງແຫຼະ. ເຂົາບໍ່ລົມປາຍົງ. ເປັນຫຍັງຄືເຂົາຄືບໍ່ລົມຊັ້ນ? ບໍ່ຮູ້. ປາຍົງກໍງາມຢູ່ເດ້ ບໍ່ມີຜູ້ບ່າວມາລົມ. ປາຍົງກໍບໍ່ຮູ້ແຫຼະ. ບໍ່ຮູ້ແຫຼະ. ລອງເວົ້າຄືແມ່ດູ ແມ່ນຫຍັງເປັນຫຍັງ? ຮະ? ແມ່ເວົ້າ ນ້ອງປາຍົງເວົ້າບໍ່ໄດ້ແຫຼະ. ເອົາ ລອງເວົ້າເບິ່ງກ່ອນໜ້ອຍໜຶ່ງ. ແມ່ເວົ້າຢູ່ມື້ກີ້ນີ້ນະ. ຮະ? ຮະ? ນ້ອງປາຍົງເວົ້າບໍ່ໄດ້. ແມ່ວ່າເຂົາບໍ່ມາລົມລູກສາວ ຍ້ອນຄອບຄົວເຮົາລຳບາກຊີ້ຫວາ? ໂດຍ. ໂອ້ ລຳບາກແຕ່ກໍມີຫົວໃຈໃດ໋. ເຮົາກໍງາມເດ້. ເຮົາກໍເປັນຄົນດຸໝັ່ນຂະຫຍັນເດ້. ນະ ເຂົາມັກຜູ້ສາວມີເງິນຫວາ? ບໍ່ ນັ້ນນ້ອງບໍ່ເຊື່ອ. ນ້ອງປາຍົງກໍມີເງິນເດ້ FC ເອົາມາໃຫ້. ບໍ່ມີ ມີບໍ່ຫຼາຍນີ້. ມີບໍ່ຫຼາຍ ບໍ່ພໍຊື້ໃຈຜູ້ບ່າວບໍ? ແມ່ນ. ເຮັດກິນລະ ພາກັນກິນເຂົ້າເລີຍເດີ ອ້າຍນຶກກັບກ່ອນເດີ. ໂດຍ. ກິນເຂົ້າແລ້ວກໍໄປໂຮງຮຽນ ບໍ່ຕ້ອງຂາດໂຮງຮຽນເດີ. ໂດຍ. ເອົາ ພີ່ນ້ອງເນາະ ດຽວບ່າວນຶກກໍກັບກ່ອນເນາະ. ກັບໄປຕັດຕໍ່ວິດີໂອເດ້ເນາະ. ຈັກໜ້ອຍນ້ອງປາຍົງກິນເຂົ້າ ນ້ອງປາຍົງອາປົງກໍຊິໄປໂຮງຮຽນຕໍ່ພີ່ນ້ອງເນາະ ຕອນແລງເນາະ. ຂອບໃຈອ້າຍເອເພິ່ນເນາະ ແລ້ວກໍຂອບໃຈອ້າຍເອເພິ່ນ ແລ້ວກໍຂອບໃຈ FC ເບິດສູ່ຄູ່ສູ່ຄົນນັ້ນລະເນາະ. ຂອບໃຈ ຂໍໃຫ້ FC ເບິດສູ່ຄູ່ສູ່ຄົນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນ. ສະບາຍດີ. ສະບາຍດີ ຂອບໃຈ. ມ່ວນເດ້. ໂອ້ ຈຸມ່ວນ. ປາຍົງເດ້. ຈຸມ່ວນ. ຈຸມ່ວນ. ບາຍບາຍແມ່. ບາຍ ບາຍ ເຈີກັນໃໝ່ເນາະ. ໂດຍ ໂດຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ບາຍພີ່ນ້ອງເນາະ.